ພີ່ນ້ອງເອີຍເນາະ. ເອົ້າ ເປີດພາບມາ ມາຢູ່ພີ້ເດີພີ່ນ້ອງເດີ. ບ້ານນ້ອງເມກ ພີ່ນ້ອງເອີຍ ມາກັບບ່າວຕຽງເພິ່ນ ພີ່ນ້ອງເນາະ. ເຂົ້າໄປເບິ່ງເຂດໃໝ່ຫັ້ນແຫຼະ ກໍເລີຍວ່າທາງນ້ອງເມກ ພໍ່ເພິ່ນວ່າໃຫ້ມາກິນເຂົ້າຢູ່ເຮືອນຢູ່ຊານ ພີ່ນ້ອງເນາະ. ຈັ່ງກ່ອນກັບເພິ່ນວ່າ. ເອົາ ກ່ອນອື່ນໝົດກາບທັກທາຍສະບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ຫຼາຍມື້ຫຼາຍວັນບໍ່ໄດ້ເອົາລົງຄລິບເນາະ ສອງມື້ແລ້ວ ສາມມື້ແລ້ວ ສີ່ມື້ນີ້ແຫຼະເນາະ ບ່າວຕຽງເພິ່ນມາ ເລີຍວ່າມາຢູ່ເຮືອນນ້ອງເມກ. ສະບາຍດີເດີ ໂດຍ ສະບາຍດີ ບ່າວຕຽງເພິ່ນເນາະ ມາແບບສາຍຟ້າແລບ ສາຍຟ້າດ່ວນ ສາຍຟ້າແລບ ສາຍຟ້າດ່ວນ. ມາຮອດປາກຊ່ອງ ເພິ່ນແຊັດລົງກຸ່ມ ອ້າວ ຮອດແລ້ວ ເບິ່ງຄືຄຸ້ນໆນະ ຫຍັງ ໂຕຫຍັງ ໝ່ອງເກັບເງິນບໍ່? ເອີ ເກັບເງິນ ແມ່ນບໍ່? ຢູ່ສະຫວັນບໍ່ມີນະ ແມ່ນອີ່ຫຼີເດ້ ມາຮອດແລ້ວພີ່ນ້ອງເອີຍເນາະ. ເຫັນເພິ່ນຢູ່ໄທພຸ້ນ. ແມ່ນ ກະພໍດີຈັງຫວະພາຕູ້ເມມາເຮືອນແລ້ວ ລາວໄຄແດ່ ກໍເລີຍແບ່ງເວລາຊື້ປຸຍມາໄວ້. ໂອ້ ຊື້ປຸຍມາໄວ້ ບັດຊິຕຽມປູກກາເຟຫັ້ນເດ້. ເອີ ຮອດແລ້ວເດ້. ແມ່ນ ມັນຕົກງວດນີ້ກໍປູກໄດ້ເລີຍແຫຼະບັດນີ້ ເພາະວ່າຫຼັງປີໃໝ່ມັນກໍບໍ່ງາມ ມັນບໍ່ທັນ ຄືວ່າ ເພາະວ່າມັນບໍ່ທັນກັບຫຍ້າແລ້ວບັດນີ້. ຊ່ວງນີ້ເຮົາປູກຝົນແລ້ວກໍ ໂດຍ ຫຍ້າມັນກໍ ໂອ້ ພໍດີງາມເລີຍ. ໂດຍ ຫຍ້າບໍ່ທັນປານໃດ. ຈັ່ງນັ້ນແຫຼະ ຈັ່ງວ່າຊິປູກໃຫ້ມັນນັ້ນໄປເລີຍ. ໂດຍ ແມ່ເພິ່ນເດ ຈັ່ງໃດ? ກະໄຄແດ່ຈັກໜ່ອຍ. ເອີ ຕ້ອງໄດ້ພອກ ໃຊ້ຄຳວ່າຈັກໜ່ອຍຫັ້ນແຫຼະ ເພາະວ່າມັນກະຊິໃຫ້ດີແບບ 100% ນະ ມັນເປັນໄປບໍ່ໄດ້ນະ ເພາະວ່າຄົນເຮົາມັນໄດ້ເປັນແບບນີ້ ຕ້ອງຟອກກະແບບ ຟອກພໍຢູ່ໄດ້ ແບບຢູ່ນຳລູກນຳຫຼານໄປຊື່ ແບບວ່າໃຫ້ຫາຍຄືເປັນໂລກອື່ນນະ ມັນບໍ່ຫາຍ. ຊິຈັບນັ້ນຈັບນີ້ບໍ່ໄດ້ເນາະ. ແມ່ນ ມີແຕ່ຢູ່ນະ ນັ່ງ ພີ່ນ້ອງ ເອີຍ ກໍໄດ້ຍ່າງເງາະໆແງກໆ ນຳນັ້ນມາເມາະແມະໆໄປ ແຕ່ວ່າຊິເຮັດວຽກເຮັດງານນີ້ບໍ່ໄດ້ແຫຼະ ບັດແຊບບັດບໍ່ແຫຼະ ກິນເຂົ້າກະ ແມ່ນ ແນວເຮົາພອກຊື່ເນາະ. ມັນບໍ່ແມ່ນວ່າເປັນແບບໃຫ້ມັນດີ ແຕ່ມັນບໍ່ໄດ້ດີ ເພິ່ນວ່າບໍ່ດີເດ້ເນາະ ຄັນຟອກ ກໍບໍ່ດີນະ ຕ້ອງຟອກຕະຫຼອດຊີວິດ. ເອີ ບໍ່ໄດ້ຟອກແລ້ວຕ້ອງຟອກຕະຫຼອດ. ນີ້ເລີຍ ໂລກໄພ ບ່າວນົງກັບແມ່ເຖົ້າ ເປັນຈັ່ງໃດ ກະບໍ່ສ່ວງບໍ່ເຊົາ ກະຄືຊິເປັນເວນເປັນກຳເພິ່ນແຫຼະ ເຂົາວ່າ ຢູ່ນຳໂລກນັ້ນເລີຍແຫຼະ. ແຕ່ບ່າວນົງມາກະ 10 ປາຍປີເດ້ ມາຢູ່. ກະແຕ່ນັ້ນມາແຫຼະ ເຈັບເລີຍ ກະບໍ່ສ່ວງບໍ່ເຊົາ. ກຳໃຜກຳລາວເນາະ ຈັກຊິວ່າແນວໃດ. ເອົາ ເມື່ອຍປ່ວຍ ຫຼາຍສິ່ງຫຼາຍຢ່າງ ຄືບ່າວນົງວ່າ ໄປໝົດທຸກໝອກທຸກໝໍ ກໍເຮັດຫຍັງບໍ່ໄດ້ ພໍບັນເທົາຊື່. ສາມມື້ດີສີ່ມື້ໄຂ້ ເຮົາກໍໄດ້ຊ່ອຍເຕັມທີ່ຫັ້ນແຫຼະ. ເຕັມທີ່ຄືບ່າວຕຽງວ່າແຫຼະ ເຮົາກໍມີແມ່ຜູ້ດຽວ ເກີດມາຊາດໜຶ່ງຊາດດຽວ ກໍແລ້ວເພິ່ນສ່ຳໄດ້ ສ່ຳເຮົາໄດ້ແຫຼະ ຖ້າເຮົາຊິຖິ້ມຊິປະກໍເປັນໄປບໍ່ໄດ້ ເບິ່ງສຸດຄວາມສາມາດ. ເພິ່ນເປັນແນວໃດ ຕູ້ແມ່ເຖົ້າ? ກະເພາະ ຄືກັນແຫຼະຕິ ຄືເກົ່າແລ້ວບໍ່? ກະເພາະຫັ້ນແຫຼະ ລຳໄສ້ ບັດເຮົາກິນ ບໍ່ກິນກໍເຈັບມັນນະ. ກໍຄືບ່າວຕຽງຫັ້ນແຫຼະ ແຕ່ບ່າວຕຽງກໍຊິບໍ່ທັນສ່ຳນັ້ນ ເຮົາບໍ່ທັນແຕ່ແກ່ເດ້. ແຕ່ວ່າລາວຫັ້ນບໍ່ກິນຈັກນິດດອກ ໝາກເຜັດນະ ແຕ່ວ່າຈະບໍ່ກິນເຂົ້າກໍເຈັບ ຈະກິນໜ້ອຍໜຶ່ງກໍເຈັບຫັ້ນນະ. ມັນເຈັບຕະຫຼອດເລີຍ ທໍລະມານເນາະ. ເອີ ເຮັດແນວໃດ? ຄັນຈະຢູ່ນີ້ ຢູ່ເຮົາບໍ່ກິນກໍເຈັບບາດນີ້ ກິນນ້ຳໜ້ອຍໜຶ່ງກໍເຈັບ. ແບບມັນບາດແຮງບໍ່ ຍັງບໍ່ຮູ້ ຢາກໄປສ່ອງເພິ່ນເບິ່ງ. ຊິໄປສ່ອງ ເພິ່ນວ່າເຂົາວ່າສ່ອງໃນບໍ່ ລອງໄປເບິ່ງ ຖ້າບາດແຮງກໍ ຄັນເຖິງຮອດຜ່າຕັດອີ່ຫຍັງພຸ້ນແຫຼະ ເພິ່ນວ່າ ແມ່ນ ຕາມແພດເພິ່ນວ່າ ຜ່າຕັດອອກ ເອີ້ນວ່າໃສ່ໄມ້ຫັ້ນແຫຼະ ມີໃສ່ທຽມໃສ່ຫຍັງບໍ່ ເຂົາວ່າ ຢ້ານຢູ່ ຍາກເນາະ. ເອີ ແຕ່ວ່າຮັກສາມັນຄົນເຖົ້າແລ້ວ ມັນກໍຜ່າຕັດຄືເກົ່າ ບັດນີ້ແຮງເຮົາເນາະ. ແຕ່ວ່າແມ່ເຖົ້າຂອງແມ່ຂອງບ່າວນົງເອງຍັງເສຍນະ. ເພິ່ນກໍເຖົ້າແຮງ ບັດນີ້ວ່າເຂົາວ່າຊິຜ່າຕັດ ທາງແພດກໍຄືແມ່ເຖົ້າຫັ້ນກໍຍັງໄດ້ເສຍລະ. ຜ່າຕັດບໍ່ໄດ້ ບັດນີ້ແຮງມັນບໍ່ໄດ້ ແຮງລາວ. ແລ້ວແຕ່ເວນແຕ່ກຳ. ມັນກໍຄືວ່າ ເຮົາ ຮົາກໍສູ້ ກຳໃຜເວນລາວເນາະ. ໄປຫັ້ນແຫຼະພີ່ນ້ອງເອີຍ. ເຮັດແນວໃດ? ນີ້ກໍເພອ້າຍເພິ່ນ. ເພອ້າຍເພິ່ນບໍ່? ແມ່ນ. ອັນສ່ຳບໍ່ຕຽງສ່ຳນີ້ບໍ່? ກໍເພຈ້ະ ໂຕໄປເບິ່ງ ສ່ຳນີ້ກໍເອົາມາແຕ່ໝ່ອງດຽວກັນນີ້ແຫຼະ. ບ່ອນດຽວບໍ່? ສ່ຳນີ້ແຫຼະ. ກໍບໍ່ທັນໃຫຍ່ດອກ ແຕ່ວ່າປູກໄປກ່ອນ. ບໍ່ທັນໃຫຍ່ເດ້ພີ່ນ້ອງ. ປົກກະຕິນີ້ມັນໄດ້ສ່ຳ 8-9 ເດືອນນີ້. ອັນນີ້ນີ້ ໂອ້ ແຕ່ກໍເພື່ອຮອດເດືອນ 8 ເດືອນ 9 ກໍຊິໃຫຍ່ເນາະ. ສຳລັບປູກກໍບໍ່ໄດ້ຂຶ້ນ. ເບ້ຍລົກບໍ່ ຫຼືວ່າເບ້ຍ ອັນນີ້ບໍ່? ກ້າ ເຂົາກ້າເດ້. ວ່າຕິ ລະດັບນີ້ຊິລົກຢູ່ ເຕັມທີ່. ສະບາຍເດີ. ລະດັບທ່ານຂ້ອຍນີ້ ລົກເທົ່າໃດ? ບໍ່ເດ້ ອັນນັ້ນແຖວບ້ານມີແຕ່ລົກໝົດເດ້. ເອົາ ເຮົາໄປປູກເອງ ແຕ່ວ່າ ໂດຍ ນີ້ລາວກ້າຂາຍເນາະ ນີ້ລາວກ້າຂາຍນີ້ ຊື້ມາເດ້. 16 ຂໍ້ 17 ຂໍ້ນີ້ ເທົ່າໃດນີ້? ພັນໄດ້ບໍ່? 2000 ກວ່າເດ້. 2000 2000 ບໍ່? ເບິ່ງຢູ່ຊ່ວງນີ້ ປະມານນັ້ນແຫຼະ. ເຮົາເຄີຍເບິ່ງ ເຮົາເຄີຍ ໃຜ? ເອົ້າ 10,000 ກໍສ່ຳນັ້ນຫັ້ນແຫຼະ. ຂອງຂ້ອຍສັ່ງ 10,000 10,000 ຕົ້ນ. ແຕ່ວ່າ ຄືອາໄສວ່າ ແຕ່ມັນບໍ່ເບິດດອກຢູ່ຫັ້ນ. ເພາະວ່າເຮົາອາໄສ ໜຶ່ງເອົາໄວ້ແຊມ ສອງມາແລ້ວຂ້ອຍຊິເອົາເມືອສະຫວັນພຸ້ນ ຖ້າມັນເຫຼືອຫຼາຍນະ. ມາປູກຢູ່ຫຼັງບ້ານຫວາ? ງາມຢູ່ເດ້ ເບິ່ງໃນຄລິບ. ບໍ່ແມ່ນເດ້ເນາະ 1,200 ເດ້ເນາະ ອັນ 12,000 ພຸ້ນ. ປາດ ຂອງນ້ອງເມກ 3000. ໜ້າຈະເຫຼືອ 3-4 ພັນ. 12,000 30 ລ້ານ. 10,000 ກໍ 30 ລ້ານ. ບໍ່ລົງທຶນຫຼາຍເລີຍ. ຕອນນີ້ກໍຍັງເບິດເທົ່າໃດແຫຼະ ຊິເຂົ້າແສນບາດແລ້ວ. ບໍ່ທັນເກັບເລີຍ. ແຕ່ພໍຈະເບີກນີ້ກໍເບີກຂະໜາດເທົ່າໃດ ຕົວລົດຟອດນີ້ເທົ່າໃດ? 12 ບໍ່? 16 ລ້ານ 16 ລ້ານ 5 ແສນ. ລວມໝົດບໍ່? ບໍ່. 16 ບໍ່? ລົດແມັກໂຄຫັ້ນ 14 ພໍດີ 30 ລ້ານແຫຼະ ເບີກຢູ່ທີ່ນີ້. ເທິງປູກ ເທິງປຸຍ ເທິງຈ້າງ. ແມ່ນ ເບີກ 30 ລ້ານ. ເຮັດຮົ້ວນີ້ 20 ປາຍ 50 ປາຍລ້ານແຫຼະ. ສະເພາະແຕ່ເຮັດຮົ້ວກັບເບີກນີ້ເບິດ 50 ປາຍລ້ານລະ. ປຸຍຍັງເນາະ. ປຸຍຍັງບໍ່ກ່ຽວເດ້ ປຸຍນີ້ເອົາມາໃໝ່ນີ້ກະ ນີ້ເບ້ຍຢູ່ບັດນີ້ ເບ້ຍກໍ 30 ປະມານ 100 ກວ່າລ້ານນະ ຂ້ອຍຄິດເບິ່ງ 100 ກວ່າລ້ານ ຈັ່ງໄດ້ປູກ. ແມ່ນ ຈັ່ງແລ້ວເບິດທັງປູກທັງຫຍັງ 100 ປາຍ ສະເພາະແຕ່ປູກນະ. ແຕ່ຍັງບໍ່ທັນໄລ່ ບໍ່ກ່ຽວໄດ້ ເສຍຫຍ້າເສຍປຸຍຕ່າງຫາກອີກເດ້ ຕົວນັ້ນບໍ່ກ່ຽວ. ພີ່ນ້ອງເອີຍ ສະເພາະຮອດຂັ້ນຕອນປູກແລ້ວນີ້ປະມານ 100 ປາຍ. ຂ້ອຍຊິເບິ່ງນີ້ ວ່າຢາກໄດ້ງາມ ແມ່ນ ອັນນີ້ເຮົາເອງນະ ຄວາມຕ້ອງການເຮົາເອງທີ່ ສົມມຸດວ່າຄືເຮົາ ຄົນອື່ນເຂົາອາດຈະ ແລ້ວໆໄປ ຈູດ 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 ແລ້ວກໍໄປສັກ ສັກເລີຍ ໃສ່ກໍແລ້ວ ໂຕອັນ 30 ລ້ານນະບໍ່ໄດ້ເສຍ ບໍ່ໄດ້ເສຍ. ແຕ່ນີ້ແມັກໂຄມັນ 14 ລ້ານ ອັນນີ້ມັນ 16 ລ້ານ 5 ແສນ 30 ລ້ານ ໄທອີກເນາະ. ແມ່ນ ລວມໝົດເລີຍ ເຮົາຢາກໄດ້ເອງນະ. ອັນນັ້ນກໍມີແຕ່ກໍໄດ້ ສົມມຸດວ່າແມັກໂຄ ແລ້ວກໍໂຕລົດນັ້ນສຽບໂລດ ແບບ ຂຸດໂລດ ເພາະວ່າຄືຄວາມໝາຍ ຄືຄວາມໝາຍຂ້ອຍພັດ ຖ້າເຮົາໄດ້ປູກແລ້ວເຮົາເຮັດຫຍັງບໍ່ໄດ້ນະ. ແມ່ນ ຄືຈະໃຫ້ມັນ ມັນເຫັນງາມໆເລີຍ ໃຫ້ມັນງາມເລີຍກ່ອນເຮົາຊິປູກ. ອະນາຄົດບັດລາງເທື່ອເຮົາຊິ ມັນໃຫຍ່ຂຶ້ນ ເຮົາ ຕອນ ມີແຕ່ເຮົາຕອນເອົາ ເອົາຄືເກົ່າຫັ້ນນະ ເອົາ ມັນກໍບໍ່ໄດ້ເຮັດຫຍັງກັບດິນຫັ້ນນະ. ກໍໃຫ້ດິນມັນງາມເລີຍຫັ້ນນະ. ແມ່ນ ເພາະວ່າເຮົາໄດ້ປູກແລ້ວມັນກໍ ຖ້າວ່າເຮົາອະນາໄມນີ້ 30 ປີຍັງເດ້ພີ່ນ້ອງ. ແມ່ນ ອາໄສວ່າ ກາເຟຕົວນີ້ ຄົນມາເກັບມາໃສ່ປຸຍມາເສຍຫຍ້າຫຍັງມັນກໍຊິງ່າຍຫັ້ນນະ. ໂດຍ ອັນນີ້ມັນລູກກູເກັກມັນກໍລຳບາກເນາະ ມັນກໍ ຈັກຂີ້ຫີນເນາະ. ແມ່ນຫັ້ນນະ ປະມານນັ້ນ. ຜູ້ດູແລກໍຊິສະບາຍໃຈແດ່ ຜູ້ມາເບິ່ງເອງ. ແມ່ນ ຕັດຍາມເຮົາຕັດຫຍັງເຮົາກໍ ເວລາເຮົາຕັດຫຍ້າມັນກໍບໍ່ມີຫີນດີດໃສ່ຫຍັງ. ແມ່ນ ມັນກໍເທື່ອດຽວຫັ້ນນະ. ໂດຍ ລົງທຶນແຕ່ເທື່ອດຽວ ໂຕ ມັນກໍຈົບເລີຍ ໂຕບຸກເບີກມັນກໍຈົບ ຕໍ່ໄປເຮົາຊິຈະນັ້ນຊິ. ໂດຍ ເປັນຫຍັງນະ ຂ້ອຍຖົມດິນຢູ່ເຮືອນຂ້ອຍບໍ່ໄດ້ຫຍັງຈັກກີບ ຂ້ອຍເບິດ 200,000 ກວ່າບາດນະ. ຫຼັງເຮືອນຂ້ອຍປູກກົກໄມ້ນະ ຖົມໃສ່ເນາະ ເຈົ້າເຫັນ ຖົມໜອງນະ ຖົມໜອງຫວາ ເບິດ 100 ກວ່າລ້ານ ໜອງນະຫັ້ນ. ໂອ້ ອັນນີ້ເຮົາຍັງໄດ້ມີເນາະນີ້. ແມ່ນ ອັນນີ້ເຮົາຍັງມີຫວັງນະ. ມັນຍັງ ອັນນັ້ນບໍ່ໄດ້ຫວັງຫຍັງເດ້. ແຕ່ວ່າກາເຟກໍງາມນັ້ນແຫຼະ. ງາມ ມັນກໍຂຶ້ນ ຄືຈະເຫັນ ເຈົ້າເຫັນໃນຄລິບ. ເຫັນຢູ່ ງາມຢູ່. ເອີ ວ່າ ໂອ້ຍ ຄັນເອົາໄປລາຈະປູກເຕັມຫັ້ນ ມຸສອອນນັ້ນແຫຼະ ເພາະມັນມີຮົ່ມເດ້ ມີໝາກມ່ວງ ມີຮົ່ມໝາກນັ້ນໝາກນີ້ເດ້ ແລ້ວກໍນ້ຳ. ແຕ່ຈັ່ງວ່ານີ້ແຫຼະ ຈຶ່ງຄິດວ່າຕົວນີ້ແຫຼະຊິແກ່ຂຶ້ນໄປນຳ ໄປປູກນຳ. ໄດ້ຫັ້ນແຫຼະ. ມັນເຫຼືອນີ້ກໍໄປປູກພຸ້ນ. ເອີ ເພາະວ່າເບ້ຍຕົວນີ້ໄດ້ເລື່ອງພີ່ນ້ອງເອີຍ ມັນເປັນມືຍາວນະ ທີ່ສວນເບົານົງຫັ້ນມື 20 ຂໍ້ ເອີ 20 ຂໍ້ ງາໜຶ່ງກໍເກືອບເຄິ່ງໂລ. ເອີ ຈັກງາບາດນີ້ຕິ? ໂອ້ ຕົ້ນໜຶ່ງກໍມັນ 5 ໂລຈັກຕິ? ແມ່ນ 5-6 ໂລ ເກີນເປົ້າເນາະ. ທຸລະກິດພັນລ້ານ. ໂອ້ຍ ເຊົາໄປ ຫາກິນເຂົ້າໃຫ້ມີແຮງກ່ອນ. ໄປ ໄປ ພີ່ນ້ອງເອີຍ ພັນລ້ານ ແສນລ້ານ. ທຸລະກິດພັນລ້ານ. ເອົາ ກໍໄດ້ ຄັນວ່າເຮົາໄດ້ເຮັດ ແຕ່ວ່າ ເອີ ກະມັນກະ ຄົນເຮົາກໍມັນລົງທຶນ ມັນກໍມີຄວາມຫວັງ. ມັນກໍໄດ້ພີ່ນ້ອງເອີຍເນາະ. ຊິລົງທຶນລົມໆແລ້ງໆ ມັນກໍມີຄວາມຫວັງນີ້ໜ້ອຍໜຶ່ງຫັ້ນເດ້. ເອົາ ພີ່ນ້ອງເອີຍ ມາແວະຫາພີ່ ຄືເກົ່າ ມາກິນເຂົ້າກິນນ້ຳ. ເອີຍ ເອີຍ ເຖິກ ໂດຍ ສະບາຍດີປ້າລຸງກ່ອນໄປ. ສະບາຍດີ ສະບາຍດີລູກ ສະບາຍດີລູກ. ເອີ ນົບມືງາມໆເລີຍ ນົບມືງາມໆ ນົບມືງາມໆ. ສະບາຍດີເດີປ້າລຸງ ສະບາຍດີປ້າລຸງ ວ່າດູ. ໂອເຄ ເອີ ໂອ້ ເກັ່ງໆໆໆ. ເພິ່ນໄດ້ບໍ່ໄດ້ມາບໍ່? ຮະ? ເພິ່ນໄດ້ບໍ່ໄດ້ມາບໍ່? ໃຜ? ເພິ່ນຢາກຮູ້ຈັກຍາຍທິມ ເພິ່ນວ່າຍາຍທິມມານຳປານນັ້ນ. ໂອ້ ຍາຍທິມບໍ່ໄດ້ມາລູກ ຄຸນຍາຍບໍ່ໄດ້ມາລູກລະ. ຍາຍທິມບໍ່ໄດ້ ໂອ້ ຍາຍພິມຢູ່ພຸ້ນ ຢູ່ໄກພຸ້ນ ເພິ່ນມາບໍ່ໄດ້ດອກ. ເອີ ຊຽງໃໝ່ພຸ້ນ. ໂດຍ ມັນໄກ ນ້ຳມັນກໍແພງດຽວນີ້ ມັນບໍ່ໄຫວ. ບໍ່ໄດ້ ເອີ ມັນບໍ່ໄດ້ເດ້ລູກ. ໂອ້ຍ ໂອ້ຍ ໄຟລາວເນາະ ຄືວ່າມຶບໆໆເນາະ. ເອີ ມັນບໍ່ເຖິງ ແບບດຽວກັບຮ້ານບໍ່ຕຽງ ແບບນີ້ແຫຼະ ຮ້ານບໍ່ຕຽງ ປຶບປັບປຶບປັບອະ. ເອີ ແຕ່ວ່າກໍ ແຄ່ນີ້ ເອົາດຶງ ເອົາໝໍ້ແບ່ງລົງເອງເລີຍ. ໂອ້ ມັນບໍ່ໄດ້ເດ້. ອາລີ ອັນນີ້ຍັງໄຄແດ່ ແຕ່ວ່າມັນໜາວ ມັນເຢັນນະ ບໍ່ເປີດພັດລົມອີ່ຫຍັງກໍນອນໄດ້. ແຕ່ວ່າຢູ່ບ້ານບໍ່ຕຽງບໍ່ໄດ້ດອກ ບໍ່ໄດ້ດອກ. 9 ໂມງຈັ່ງແຈ້ງ ຊ່ວງທີ່ເຂົາໂປ່ງນ້ຳ ກໍໄດ້ທຸກມື້ແນ່ນອນເນາະ. ເຮັດໃສ່ກັນໂພດ ຕະກີ້ກໍຄືວ່າກວ່ານີ້ຢູ່. ເອີ ບັດໄມ້ ບັດມາບັດບໍ່ເລີຍ. ເອີ ເອົາຫົວໂຄມເຮົາເດ້ ນີ້ ຫົວໂຄມເຮົາໃນຖົງເລີຍ. ແຕ່ກໍແຈ້ງຢູ່ດອກ. ມາ ໂອ້ ນີ້ໄດ້ ບໍ່ ເພິ່ນຊິເລິກໆພຸ້ນນະ ຈັ່ງໃດນະ ເລິກໆພຸ້ນບໍ່? ໂພດດອກ. ໂອ້ ເຮົາກໍນອນແລ້ວເນາະ. ໂອ້ຍ ນອນແລ້ວ. ເລິກໆກໍໝູ່ນອນເບິດ. ແລ້ວມັນເປັນຈັ່ງໃດນະ? ບາງມື້ກໍໄດ້ ແຕ່ມື້ແລງ ມັນບໍ່ແບ່ງບໍ່ເຖິງຫັ້ນແຫຼະ. ໝໍ້ແບ່ງບໍ່ໃຫຍ່ ໝໍ້ແບ່ງບໍ່ເຖິງ ແລ້ວມັນແບ່ງບໍ່ໃຫຍ່ ແລ້ວເຂົາໃຊ້ຫຼາຍ ມັນດຶງກັນ. ຫົວຄ່ຳນີ້ເນາະ. ຊ່ວງນີ້ຊ່ວງເຂົາ ມັນເຮັດກິນເຮັດຢາກ ແລ້ວກໍອາບນ້ຳໃນ ກິນນະ ຊື້ຂອງກິນ ລົດມາຂາຍຂອງກິນກໍບໍ່ມີ. ເປັນຫຍັງ ເຂົາບໍ່ມີນ້ຳມັນມາ ເຂົາວ່າ ໂພດເນາະ. ໂທໃສ່ເຂົາ ເຂົາວ່າບໍ່ໄດ້ມາ ເຂົາວ່າບໍ່ມີນ້ຳມັນ ເຂົາວ່າ. ເອີ ສ່ຳດອກນອກ. ເຫຼືອແຕ່ໃສ່ດອກນອກນີ້ເນາະ ດອກນ້ອຍໆເດ້ນີ້. ບໍ່ ຕະກີ້ລາວໃສ່ດອກໃຫຍ່ນີ້ ໃສ່ດອກໃຫຍ່ແຮງບໍ່ໄດ້ແລ້ວ. ບໍ່ ບັກຫຼ້ານັ່ງດີໆຕິລູກ. ບັດຢູ່ພຸ້ນເດ້ ໂຊລາເຊວບໍ່? ໂອ້ ໂອ້ ເອີ ມາ ມາ ວ້າ ພຸ້ນ. ສະຫວ່າງສະໄຫວບາດ. ມາພີ້ລູກ ມາພີ້. ແຈ້ງໂພດເດ້ບາດ. ນີ້ລູກ ອັນນີ້ມາພີ້ລູກ ນີ້ ໃຫ້ກິນເຂົ້າໄວ້ ເຈົ້າກິນອີ່ມແລ້ວເຈົ້າກໍຢູ່ ດຽວຊິກິນອີກ ດຽວຊິກິນອີກ. ບໍ່ ດຽວຊິກິນອີກບໍ່? ອັນໃດກໍ ພວກຂີ້ດື້ເດີ ສຸດຍອດ. ມາ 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 ເອີ ຫັ້ນແຫຼະກໍໄດ້ ພໍໄດ້. ຊີ້ແຫຼະ ຄ່ອນໆລຸກ ຄ່ອນໆມອດ ໄປຊີ້ແຫຼະ. ເອີ 8-9 ໂມງ ໄປບິດແຫຼະ ໄປຊື້ນ້ຳມັນ. ຢ້ານເຂົາປິດ. ເຂົາບໍ່ເປີດແລ້ວ. ບໍ່ ເຫັນເຂົາເປີດຢູ່. ເຂົາໄປໝົດແລ້ວເຂົາວ່າ. ແມ່ນບໍ່? ບໍ່ປິດດອກ ກິນເຂົ້າກ່ອນ. ນີ້ໄງ ເຂົາໝົດແລ້ວ ເຂົ້າມື້ໜຶ່ງນີ້. ເຈົ້າເຂົາ ເອົ້າ ຂ້ອຍຊິເຂົ້າເຕີມ. ເອີ ເຂົາບໍ່ໄດ້ປິດເດ້ ເຂົາເປີດຢູ່ຊັ້ນ. ໄປບໍ່ມີນ້ຳມັນ. ເອີ ເອີ ມາກິນນີ້. ແຕ່ວ່າເຫັນເຂົາເຕີມ ຂ້ອຍເຫັນ. ໂອ້ ເຫັນແລ້ວບໍ່? ເອີ ເຫັນ ເຫັນ ມາວ່ານ ເຕີມກໍກິນເຂົ້າກ່ອນຈັ່ງໄປ. ເຂົາປິດ ໄປລຽນຄິວຢູ່. ບໍ່ປິດດອກ ປິດຕົວນັ້ນແຫຼະ. ບໍ່ ປິດນ້ຳມັນຫັ້ນ. ບໍ່ປິດດອກ. ເປີດຢູ່ດອກປ້ຳຫັ້ນ ແຕ່ມັນບໍ່ມີນ້ຳມັນ ນ້ຳມັນເບິດແຕ່ເຊົ້າ. ມີຢູ່ ແອັດຊັງມີຢູ່. ມີຢູ່ໜ້ອຍໜຶ່ງ. ກິນເຂົ້າກ່ອນ ກິນເຂົ້າກ່ອນ. ເຂົ້າກ່ອນ. ເອີ ກິນເຂົ້າກ່ອນ. ບໍ່ປິດ ບໍ່ປິດ. ໂອ້ ຊື້ມາໄວ້ຢູ່. ຂີ້ແນ່ດອກ. ສາມມື້ບໍ່ມີນ້ຳມັນ. ໂອ້ຍ ອ່ານວ່າຊິໄດ້ ຍາກ ໃຜໄປທັນກໍທັນ ແລ້ວໃຜບໍ່ທັນກໍບໍ່ໄດ້. ບາງຄົນໄປແຕ່ ພິລຶກເນາະ. ມັນໄປແຕ່ 4 ໂມງນະ 5 ໂມງນະ 5 ໂມງກໍໄປ 4 ໂມງກໍໄປຕື່ນຕິ ເຮົາກຳລັງຢາກນອນ ກຳລັງມ່ວນ. ຢູ່ພຸ້ນເພິ່ນບໍ່ໄດ້ປານນີ້ນະ. ກໍມັນກໍພໍມີຢູ່ ແຕ່ວ່າແບບ ມັນກໍບໍ່ໄດ້ໜັກເຖິງຂັ້ນວ່າ ມື້ອື່ນ ຄັນຢູ່ຮ້ານນັ້ນຈະເຫັນດອກ. ຈະຊອກ ຂ້ອຍກໍຕື່ນບໍ່ທັນຄືເກົ່າ. ຈະບໍ່ທັນດອກ ກໍນັ່ງຖ້າຈົນຊົ່ວໂມງໜຶ່ງ. ເອີ ບັດນັ່ງຮຽບຮ້ອຍ ບັດນັ່ງຮຽບຮ້ອຍ ພີ່ນ້ອງເອີຍ ບັດຊິເຂົ້າໄປ ເຂົາວ່າໝົດແລ້ວ. ເອົາເລີຍ ນັ່ງຖ້າເປັນຊົ່ວໂມງ. ກໍແລ່ນລົງເຊພຸ້ນແຫຼະ. ບາງທີກໍໄປລຽນຄິວຢູ່ນັ້ນ ໃກ້ຊິຮອດທີ່. ມາ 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 ເຂົ້າມາ ເຂົ້າມາ ມາ ກິນນຳກັນໄດ້ໃຊ່ນະ. ແນ່ພໍ່ ກິນນຳກັນ. ມາ ມາ ຕຸ ພໍ່ ເຂົ້າມາ. ມາອາບນ້ຳເນາະ. ໂອ້ ເຂົ້າອັນນັ້ນນີ້ ເຂົ້າໄຮ່ນີ້ ຄັກເດ້ນີ້. ຈັກເຂົາຈະຊື້ມາ ຫຼືວ່າ ບໍ່ແມ່ນຕິ? ຮະ ໄດ້ແລ້ວ. ໂດຍ ໂດຍ. ກິນກ່ອນ. ຍັງບໍ່ເຊື່ອພ້ອມກັນ. ບໍ່ນະ. ຕົວ ໂອ້ຍ ປາ ບັກຫຼ້າຊິກິນບໍ່? ແມ່ ແມ່ປ້ອນ ຢາກກິນນຳລູກຕຽງ. ມາລູກມາ. ເອີ ກິນນຳກັນນີ້. ພໍ່ແມ່ຢູ່ເວີຍ ມາລູກມາ. ມາເດີ. ເອົາມາແມ່. ໂດຍ ໂດຍ ສະບາຍດີ. ຄົນທັນໄດ້ເຮັດວຽກກິນກ່ອນ. ນັ່ງດີໆ ລູກ ນັ່ງດີໆ ແມ່. ເຂົາກຳລັງມາ ເຂົາ ຜູ້ເຮັດວຽກບໍ່ທັນໄດ້ກິນ. ເອີ ເອົາແມ່ພໍ່ນະ ກິນກັນ. ເຮົາກິນເຂົ້າເດີຄູ່ມື້ດອກ. ເອົາ ເຮົາກິນກ່ອນ. ໄປບ່ອນຢູ່ປ້າ. ມານັ່ງກິນດີໆ ດີລະ. ຊື້ລົດ ຊື້ເບິດ. ຢ່າໄປວ່າແນວນັ້ນຕິ. ມານັ່ງກິນດີໆ. ນັ່ງກິນດີໆ. ເອີ ໃຜຊິໄປດື້. ຟັງກັນກໍໄດ້ນະ ບ່າວນຸ່ງກິນເຂົ້າກ່ອນ. ກິນເຂົ້າກ່ອນຕິ. ໂທ້ ໄປພີ່ນ້ອງເອີຍ ກັບກ່ອນເດີພໍ່ແມ່ເດີ. ລຸງມື້ນ້ອງເດີ ເດີ. ໂດຍ ຂອບມຸກຂອບໃຈຫຼາຍທີ່ຕ້ອນຮັບ. ໂດຍ ບືນລຸງຊິມາຫາໃໝ່ເດີ. ເອີ ໂດຍ ໂດຍ ໂດຍ. ເອີ ດຽວມື້ອື່ນເຈີກັນເດີ. ຕ່າງໄປປູກຢູ່ສວນນັ້ນແຫຼະ. ມື້ອື່ນເຈີກັນເດີ. ໂດຍ ໂດຍ ໂດຍ. ເອີ ຂອບມຸກຂອບໃຈຫຼາຍ. ໄປ ໂດຍ ໂດຍ ເອົາແລ້ວ. ໄປ ເອົາເມືອເລີຍ ໄປ ຂຶ້ນລົດໄປ. ຈົບເລີຍ. ໄປ ເອົາເມືອ ເອົາເມືອ. ເສັດ. ເອົາ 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 ມາ ຈັບມາ. ຢ້ານ ຢ້ານບໍ່ໂກ. ຊຸດລາຍໄດ້ ຊຸດລາຍໄດ້ ເຫັນບໍ່? ເອີ ຢ່າດື້ກໍໄດ້ ຊຸດລາຍ. ເອີ ຂຶ້ນລົດ. ເອີ ຢ້ານບໍ່ໂກເດ້. ບໍ່ໂກໄປໃສກໍພໍແລ້ວນະ ໄດ້ໝົດ. ເອົາ ຂອງໃຜຕົວນີ້? ຂອງຂ້ອຍນີ້. ໂອ້ ຊື້ໃໝ່ບໍ່? ຊື້ໃໝ່. ຕົວເກົ່າເປັນຈັ່ງໃດລະ? ຫາຍແລ້ວ. ຫາຍແລ້ວ. ເສຍແລ້ວ. ເອີ ໄປພີ່ນ້ອງເອີຍ ອອກເດີນທາງ. ໂອ້ ມາພັກທ້ອງນຳເພິ່ນອີກມື້ນີ້. ນີ້ເພິ່ນກຳລັງກ້າເນາະ ກຳລັງກ້າເດ້ຕົວນີ້. ປ້າ ຜູ້ນີ້ງາມເດ້ນີ້. ງາມເລີຍນີ້. ຂ້ອຍຍັງຊິກ້າໃໝ່ເດ້ ຂ້ອຍກໍວ່າ. ມີຫຍັງ? ນີ້ແຫຼະກາເຟນີ້. ເອີ ວ່າຊິກ້າໃໝ່ຄືກັນ. ນີ້ໃດ? ປ້າໂທ້ ແຕ່ບ້ານບໍ່? ໝາກຍາວບໍ່? ແລ້ວຈະໄປເບິ່ງມື້ອື່ນ ຈະໄປເບິ່ງ ບໍ່? ໂອ້ ຢາກໄດ້ອີ່ຫຼີ ຊື້ນຳ ອີ່ຫຼີ ບໍ່ມີບໍ່ໃນມັນ? ໝົດແລ້ວບໍ່ໃນມັນ? ເບິດແລ້ວ. ຊື້ເບ້ຍມັນໂລດນາ ລາວປູກ ລາວກ້າມັນກໍຫຼາຍໜຶ່ງ. ຫຼາຍບໍ່? ກໍວ່າເຈົ້າ ຄືເຈົ້າປູກຫຼາຍກໍໄດ້ຢູ່. ໄດ້ຫຼາຍຢູ່ພຸ້ນ ເຂົາເດືອນ ເດືອນ 6 ນັ້ນໄດ໋. 4000 ກໍຊື້ນະ ຄັນມັນ ໂຕນີ້ມັນງາມ ຈະເປັນແຫຼະ. ແຕ່ວ່າຢ່າໄປລົກໄປນັ້ນລະ ບໍ່ແຖວບ້ານ ເຂົາບໍ່ລົກແຖວບ້ານ. ເອົາແຫຼະ ຊິເມືອແລ້ວບໍ່? ຢອກບອກໂກນ. ບາຍບາຍລູກ ບາຍບາຍ. ບາຍບາຍ ບາຍບາຍ. ໂອເຄ ໂອເຄ. ໄປພີ່ນ້ອງເອີຍ ເດີນທາງກັບກ່ອນ ກັບກ່ອນ ກິນເຂົ້າກິນນ້ຳອີ່ມລະ. ໂດຍ ໄປພີ່ນ້ອງເອີຍ ພົບກັນໃໝ່ຄລິບໜ້າເດີພີ່ນ້ອງເດີ. ໂອ້ຍ ຄລິບນີ້ ເຈີກັນ ຂໍກ່າວຄຳວ່າສະບາຍດີ. ໄປ.